ວິນາທີລະທຶກແຜ່ນດິນໄຫວຢູ່ທີ່ປະເທດໄທ. ບໍ່ຮູ້ວ່າພີ່ນ້ອງຊ່ວງແຜ່ນດິນໄຫວນີ້ເຮັດຫຍັງຢູ່ເນາະ. ຄືສ່ວນເຮົານີ້ນັ່ງຢູ່ຄັ້ງແລກ ເຮົາກໍບໍ່ໄດ້ຮູ້ວ່າເປັນແຜ່ນດິນໄຫວເນາະ, ກໍຄືແບບວ່າຄິດວ່າເຈົ້າຂອງນີ້ແບບວ່າໜ້າມືດ ແລ້ວກໍບ້ານໝູນ ແລ້ວກໍອາດຈະແບບຢາກເປັນລົມບໍ່ ອີ່ຫຍັງແບບນີ້ຫັ້ນນະ. ກໍເພາະວ່າເຮົາກໍເກີດມາ ພີ່ນ້ອງເອີຍ ແບບບໍ່ເຄີຍພົບເຄີຍເຈີແບບວ່າແຜ່ນດິນໄຫວຈັກເທື່ອເນາະ, ກໍຄືແບບວ່າເຮັດໃຫ້ແບບໜ້າຄອບຄົວນີ້ລອຍເຂົ້າມາໃນແບບວ່າວິນາທີນັ້ນເນາະ, ເຮັດທຳໂຕບໍ່ຖືກ ພີ່ນ້ອງ. ກໍຕັ້ງສະຕິໄດ້ ກໍພາກັນແບບວ່າວິ່ງອອກຈາກທີ່ຕຶກແບບຊີ້ນະ. ບໍ່ຮູ້ວ່າພີ່ນ້ອງແບບວ່າຊ່ວງນັ້ນ ຊ່ວງວິນາທີນັ້ນເຮັດຫຍັງຢູ່ ແລ້ວກະເປັນແບບໃດເນາະ, ອາດຈະເປັນຄືເຮົາແຫຼະເນາະ. ກະຄອມເມັນມາເລົ່າສູ່ກັນຟັງ ພີ່ນ້ອງ, ຄອມເມັນມາບອກແດ່ວ່າມັນເປັນຈັ່ງໃດໃນຊ່ວງທີ່ແບບວ່າວິນາທີແບບຊີວິດຫັ້ນນະ, ແບບມັນເປັນຕາຢ້ານແຮງ ພີ່ນ້ອງ. ຫານັ່ງຄຸຍກັນດີກວ່າ ພີ່ນ້ອງ, ເພາະວ່າຍ່າງມັນກະບໍ່ແບບອັນນັ້ນປານໃດເນາະ. ສະບາຍດີພໍ່ແມ່ພີ່ນ້ອງ, ສະຫວັດດີພໍ່ແມ່ພີ່ນ້ອງທາງຝັ່ງໄທນຳຄັບຜົມ. ກະມື້ນີ້ເຮົາກະຊິມາເລົ່າປະສົບການແຜ່ນດິນໄຫວຢູ່ທີ່ປະເທດໄທ ພີ່ນ້ອງ, ຊຶ່ງມັນເປັນຫຍັງທີ່ແບບວ່າວິນາທີລະທຶກອະເນາະ, ວິນາທີຊີວິດອະ ພີ່ນ້ອງ. ເຮົາກະຄົນໜຶ່ງແຫຼະ ແບບວ່າຕັ້ງໂຕແທບຈະບໍ່ທັນ ແລະກະຮູ້ສຶກວ່າເໝືອນເຈົ້າຂອງນີ້ ຮູ້ສຶກວ່າເຈົ້າຂອງນີ້ເໝືອນຊິເປັນລົມໜ້າມືດ ບ້ານໝູນແບບຊີ້ນະ. ບໍ່ຮູ້ເດ້ວ່າແຜ່ນດິນໄຫວຄັ້ງແລກອະ ພີ່ນ້ອງ, ບໍ່ຮູ້ວ່າພີ່ນ້ອງທຸກຄົນເປັນຈັ່ງໃດແດ່ເນາະ, ມີແບບຄວາມຮູ້ສຶກແບບຄືເຮົາບໍ່ ເປັນຄືເຮົາບໍ່ແບບຊີ້ນະ, ບ້ານໝູນ ຫຼືວ່າແບບຄ້າຍໆແບບວ່າຄົນຊິເປັນລົມແບບຊີ້ນະ ພີ່ນ້ອງ. ຄັ້ງແລກເຮົາບໍ່ຮູ້ເນາະ, ແຕ່ວ່າພໍໄດ້ຍິນແບບວ່າຄົນອ້ອມຂ້າງບອກວ່າແຜ່ນດິນໄຫວ ຄືແບບວ່າໄດ້ຍິນຄຳວ່າແຜ່ນດິນໄຫວນີ້ຕົກໃຈ ພີ່ນ້ອງ, ເພາະວ່າເຮົາບໍ່ເຄີຍເຈີເຫດການແບບນີ້ຈັກເທື່ອ, ຄັ້ງແລກໃນຊີວິດ ແລ້ວກະບໍ່ຢາກໃຫ້ມີຄັ້ງຕໍ່ໆໄປ ພີ່ນ້ອງ, ຂໍຢ່າມີຄັ້ງຕໍ່ໆໄປເລີຍເນາະ. ແຕ່ວ່າທຳມະຊາດເນາະ, ໄພທຳມະຊາດເຮົາກະຫ້າມບໍ່ໄດ້ດອກ ພີ່ນ້ອງ, ວ່າອະນາຄົດຂ້າງໜ້າມັນຊິເປັນຈັ່ງໃດ ເຮົາບໍ່ສາມາດທີ່ຈະຄາດການໄດ້, ເຮົາບໍ່ສາມາດທີ່ຈະແບບວ່າຮູ້ໄດ້ວ່າອະນາຄົດຂ້າງໜ້າໂລກໃບນີ້ຂອງເຮົານີ້ຊິເປັນຈັ່ງໃດ, ເຮົາກະບໍ່ຮູ້. ແຕ່ວ່າປະສົບການຄັ້ງນີ້ກະຖືວ່າເປັນປະສົບການທີ່ແບບວ່າໄດ້ປະໂຫຍດກັບເຮົາຫຼາຍ, ເພາະວ່າຖ້າເກີດວ່າມັນເກີດຫຍັງຂຶ້ນອະນາຄົດຂ້າງໜ້າ ເຮົາຊິໄດ້ຕັ້ງໂຕທັນ ແລ້ວກະເຮົາຊິໄດ້ມີສະຕິ, ເພາະວ່າແຜ່ນດິນໄຫວອະ ເປັນຫຍັງທີ່ແບບວ່າເປັນຕາຢ້ານແຮງ ພີ່ນ້ອງ. ຖ້າເກີດວ່າມັນສັ່ນສະເທືອນແຮງນີ້ ຕຶກນີ້ສາມາດຖະຫຼົ່ມໄດ້ເນາະ, ຢ່າງທີ່ເຮົາເຫັນຂ່າວຢູ່ທີ່ປະເທດພະມ້າແຫຼະ. ເຖິງຈະຕຶກແຂງແຮງສ່ຳໃດ ກໍອາດຈະແບບສູ້ຄວາມແບບວ່າໄອ້ສັ່ນສະເທືອນບໍ່ໄດ້ ພີ່ນ້ອງ, ເພາະວ່າມັນຄືແບບໂລກເຮົາອະເນາະ, ໂລກມະນຸດເຮົາອະ ມັນຍັງມີອີກຫຼາຍສິ່ງຫຼາຍຢ່າງທີ່ເຮົາໄດ້ຕ້ອງແບບປະເຊີນກັບໃນໂລກໃບນີ້ນະ. ເຮົາບໍ່ຮູ້ດອກວ່າໃນອະນາຄົດມັນຊິເປັນຈັ່ງໃດ, ອັນນີ້ບໍ່ຮູ້ ພີ່ນ້ອງ. ແຕ່ວ່າໃນປັດຈຸບັນນີ້ ຖ້າເກີດມັນຍັງເກີດຫຍັງຂຶ້ນ ເຮົາກໍຕ້ອງແບບວ່າຢູ່ກັບມັນໃຫ້ໄດ້ ແລ້ວກໍຕ້ອງຮັບມືໃຫ້ໄດ້ເນາະ. ນັ້ນແຫຼະ ພີ່ນ້ອງ, ເຖິງຈະແບບວ່າຕຶກແຂງແຮງສ່ຳໃດ ຖ້າເກີດວ່າມັນແບບສັ່ນສະເທືອນແຮງນີ້ກໍເອົາບໍ່ຢູ່ດອກ ພີ່ນ້ອງ, ເທົ່າທີ່ເຮົາເບິ່ງເນາະ ເອົາບໍ່ຢູ່ແນ່ນອນ ເພາະວ່າມັນສັ່ນສະເທືອນແຮງເນາະ. ກໍຄືເໝືອນຢູ່ທີ່ປະເທດພະມ້າແຫຼະ ພີ່ນ້ອງ, ກໍ ໂອ້ ເສຍຫາຍແບບສົງສານແບບວ່າຄົນທີ່ແບບວ່າຄົນທີ່ເສຍຫາຍ ຫຼືວ່າເສຍຊີວິດນະເນາະ ພີ່ນ້ອງເນາະ. ກໍຄືແບບວ່າແນ່ນອນແຫຼະ ໃຜກໍບໍ່ຢາກໃຫ້ເກີດດອກ, ແຕ່ວ່າໄພທຳມະຊາດນະເນາະ ກໍຂໍໃຫ້ສະແດງຄວາມເສຍໃຈຄົນທີ່ສູນເສຍແບບເສຍຫາຍຢ່າງໜັກ ພີ່ນ້ອງເນາະ, ແບບມີຄົນແບບເສຍຊີວິດແບບຊີ້ຫັ້ນນະ. ເພາະວ່າຕຶກຖະຫຼົ່ມຢູ່ໄທກໍມີຄົນເສຍຊີວິດ ພີ່ນ້ອງ, ແລ້ວກໍຢູ່ພະມ້ານີ້ ໂອ້ ຄົນເສຍຊີວິດຫຼາຍ ພີ່ນ້ອງ. ແຕ່ວ່າຕົວເລກກໍຍັງແບບວ່າບໍ່ໄດ້ ຍັງບໍ່ຢູ່ໂຕເນາະ, ເພາະວ່າກໍມີຫຼາຍປະເທດທີ່ແບບວ່າເຂົາແບບສົ່ງກູ້ໄພເຂົ້າໄປຄົ້ນຫາແບບຜູ້ຄົນທີ່ສູນຫາຍແບບຊີ້ນະ ໃນຕຶກໃນຫຍັງແບບຊີ້. ໂອ້ ມັນເປັນຕາຢ້ານ ພີ່ນ້ອງເນາະ, ແບບມັນເປັນປະສົບການຄັ້ງແລກໃນຊີວິດເຮົາ ແບບຂໍຢ່າແບບວ່າຢ່າເກີດຂຶ້ນອີກເລີຍນະ ພີ່ນ້ອງ, ບໍ່ວ່າຊິຢູ່ໃສກໍແລ້ວແຕ່ ປະເທດໃດກໍແລ້ວແຕ່ ຂໍແຕ່ຢ່າເກີດຂຶ້ນອີກເລີຍເນາະ. ສົງສານແບບວ່າຜູ້ຄົນນະ ແບບສົງສານເຈົ້າຂອງນຳ ພີ່ນ້ອງ, ແບບເປັນຫຍັງທີ່ແບບວ່າ ໂອ້ ມັນເປັນຕາຢ້ານນະເນາະ. ວິນາທີນັ້ນຄືແບບວ່າໜ້າຄອບຄົວ ໜ້າຄົນທີ່ເຮົາຮັກນີ້ລອຍເຂົ້າມາເລີຍ ພີ່ນ້ອງ, ເພາະວ່າເຫັນຕາມຂ່າວເນາະ ແຜ່ນດິນໄຫວແບບຊີ້ນະ ມັນແບບແນ່ນອນມັນຕ້ອງສູນເສຍ ມັນຕ້ອງແບບໃນຄວາມຄິດເຮົາ ຄົນມັນຢ້ານ ນຶກອອກບໍ່ ພີ່ນ້ອງ? ຄືຄົນມັນຢ້ານ ມັນກໍຄິດໄປຕ່າງໆນານາ ແບບວ່າ ເອີຍ ເຮົາຊິເອົາຊີວິດລອດຈັ່ງໃດ ຖ້າເກີດວ່າແຜ່ນດິນໄຫວຫັ້ນນະ. ແຕ່ວ່າເຮົາຕ້ອງເຂົ້າໃຈວ່າແຜ່ນດິນໄຫວມັນກໍຊິມີແບບບ່ອນແຮງ ບ່ອນບໍ່ແຮງ ພີ່ນ້ອງ. ຄືບ່ອນເຮົາຢູ່ນີ້ມັນກໍບໍ່ໄດ້ຖືວ່າແຮງ ແຕ່ວ່າກໍຖືວ່າແບບ ໂອ້ ເປັນຕາຢ້ານເດ້ ພີ່ນ້ອງ, ບໍ່ແຮງກັນເນາະ, ເພາະວ່າເຮົາອອກມາແບບຕາມຖະໜົນເສົາໄຟແບບຊີ້ ມັນສັ່ນສະເທືອນແບບບຶບບັບບຶບບັບ ແບບເໝືອນແບບວ່າເຮົາຢູ່ໃນແບບໄອ້ລູກບອນກົມໆ ແລ້ວມັນແບບສັ່ນແບບຊີ້ ມັນເປັນຕາຢ້ານນະ ພີ່ນ້ອງເນາະ. ກໍແບບທາງຄອບຄົວທາງຫຍັງກໍໂທມາແບບຖາມຖ່າຍວ່າເປັນຈັ່ງໃດ, ທາງແບບພໍ່ແມ່ກໍຢາກໃຫ້ກັບ ເພາະວ່າຢ້ານຫັ້ນນະ ຢ້ານ ກໍຍອມຮັບວ່າຢ້ານ ເຮົາເອງເຮົາກໍຢ້ານເນາະ. ຕອນນີ້ກໍເວົ້າງ່າຍຄືແບບວ່າ ຂວັນມາ ເພິ່ງມາປົກກະຕິ ພີ່ນ້ອງ, ມື້ແລກອະ ຂວັນແບບບໍ່ຮູ້ວ່າຂວັນໄປໃສອະ. ເຮົາເຊື່ອວ່າຫຼາຍຄົນກໍເປັນອະ ຕົກໃຈອະເນາະ, ໃຈມັນຕົກໃຈແຮງອະ ແບບວ່າອີ່ຫຍັງຍ່າງໄປມັນກໍສຽວເບິດ ເອີຍ ຍ່າງໄປແບບຊິມີແຜ່ນດິນໄຫວ ຫຼືວ່າອີ່ຫຍັງປະມານນີ້. ແຕ່ວ່າມັນກະ ເປັນສິ່ງທີ່ແບບວ່າປະສົບການຂອງເຮົາເນາະ ແລະກະເຮົາຊິໄດ້ຮູ້ ແລະກະເຮົາກໍຊິໄດ້ຕັ້ງສະຕິໄດ້ ເວລາສົມມຸດວ່າມັນເກີດຂຶ້ນ ເຮົາຄວນທີ່ຈະເຮັດແບບໃດແບບຊີ້ນະ ເຮົາຄວນທີ່ຈະຢູ່ບ່ອນໃດ ເວລາມັນເກີດຂຶ້ນ ກະພະຍາຍາມແບບວ່າຕັ້ງສະຕິພີ່ນ້ອງ. ສຳລັບແຜ່ນດິນໄຫວເນາະ ເຮົາເຊື່ອວ່າຫຼາຍໆຄົນກໍຢ້ານ ແລະບໍ່ມີໃຜບໍ່ຢ້ານດອກພີ່ນ້ອງ ຊີວິດນະສຳຄັນເນາະ. ຄືຕອນມັນເກີດຂຶ້ນນະ ເຮົາກໍຄົນໜຶ່ງແຫຼະ ເຮົາບໍ່ໄດ້ສົນອີ່ຫຍັງເລີຍ ເຮົາໄດ້ຍິນຄຳວ່າແຜ່ນດິນໄຫວນີ້ ເຮົາຊິວິ່ງອອກຈາກແບບອາຄານ ວິ່ງອອກຈາກຕຶກ ຄືໂທລະສັບອີ່ຫຍັງກໍ ສິ່ງຂອງແບບຕ່າງໆ ອີ່ຫຍັງບໍ່ໄດ້ເອົາ ເອົາແຕ່ໂຕພີ່ນ້ອງ ເພາະເຮົາຄິດວ່າຊີວິດເຮົານະສຳຄັນກວ່າສິ່ງອື່ນເນາະ. ເພາະວ່າຖ້າເກີດວ່າເຮົາຍັງມີຊີວິດຢູ່ ວັດຖຸສິ່ງຂອງຕ່າງໆ ເຮົາສາມາດທີ່ຈະຫາໄດ້ພີ່ນ້ອງ ມັນກໍເລີຍແບບຄິດວ່າເອົາຊີວິດກ່ອນເນາະ ກໍເລີຍແບບວ່າກາຍເປັນວ່າຊຸນລະມຸນ ແບບວ່າວິ່ງອອກຈາກອາຄານເນາະ. ຊ່ວງແຜ່ນດິນໄຫວກໍມີຄົນວິ່ງອອກຈາກອາຄານ ວິ່ງອອກຈາກແບບຕຶກສູງໆມາແບບເຕັມຖະໜົນພີ່ນ້ອງ ເພາະວ່າທຸກຄົນກໍຕ້ອງເອົາຄວາມປອດໄພໄວ້ກ່ອນເນາະ. ຄືຢູ່ທີ່ພະມ້າພີ່ນ້ອງ ຢູ່ທີ່ພະມ້າແບບວ່າຄ່ອນຂ້າງທີ່ຈະແບບວ່າເສຍຫາຍຫຼາຍເນາະ ເທົ່າທີ່ເຮົາເບິ່ງຂ່າວ ຕາມຂ່າວ ຕາມສື່ໂຊຊຽວຕ່າງໆນີ້ ຄືແບບວ່າ ໂອ້ ດິນຫຍັງນີ້ມັນແບບມັນຍຸບໂຕລົງພີ່ນ້ອງ ມັນຍຸບໂຕລົງ ແລ້ວກະມັນແບບວ່າຕຶກຕ່າງໆ ມັນແບບວ່າຫັກພັງລົງເນາະ ແບບ ໂອ້ ເປັນຕາຢ້ານນະ ແບບເຮົາເຊື່ອວ່າວິນາທີນັ້ນກະທຸກຄົນກໍຕັ້ງໂຕແທບຈະບໍ່ທັນ ເພາະວ່າມັນໄວເດ້ພີ່ນ້ອງ ແບບຄືແບບວ່າມັນບຶບບັບບຶບບັບແປັບດຽວເນາະ ແບບວ່າຂະໜາດບ່ອນເຮົານີ້ ປະເທດໄທນີ້ເນາະ ແບບວ່າບໍ່ໄດ້ແບບວ່າບ່ອນທີ່ມັນແບບວ່າເກີດຂຶ້ນໂດຍຕົງຫັ້ນນະ ອັນນີ້ຄືແບບວ່າເສດໆມັນ ຫຼືວ່າແບບວ່າແບບເຮົາຢູ່ຫ່າງໆ ແຕ່ກໍຍັງແບບຮຸນແຮງຂະໜາດນີ້ພີ່ນ້ອງ. ພາສາຫຍັງທີ່ແບບວ່າຕົ້ນຕໍ ຫຼືວ່າບ່ອນທີ່ມັນເກີດນະ ມັນຊິຂະໜາດໃດເນາະ ທຸກຄົນນະຕັ້ງໂຕແທບຈະບໍ່ທັນຢູ່ແລ້ວພີ່ນ້ອງ. ເພາະວ່າວິນາທີນັ້ນນະເນາະ ມັນຕົກໃຈອະ ຜູ້ໃດກໍຕົກໃຈ ບໍ່ວ່າບໍ່ຕິໃຜແຫຼະພີ່ນ້ອງ ຜູ້ໃດກໍຕົກໃຈ ເຮົາເຊື່ອວ່າຜູ້ໃດກໍຕົກໃຈ ເຮົາເອງເຮົາກໍຍັງແບບວ່າຕັ້ງໂຕແທບຈະບໍ່ທັນ ແລ້ວກໍຕົກໃຈ ຂະໜາດບ່ອນເຮົາແບບບໍ່ໄດ້ສັ່ນແບບວ່າແຮງເຖິງກັບແບບແຮງຂະໜາດນັ້ນ ກໍຍັງແບບວ່າຂາດສະຕິ ກໍຍັງແບບບໍ່ຄ່ອຍມີສະຕິຫັ້ນນະ ກໍເລີຍແບບວ່າເຮັດໃຫ້ເຮົາແບບວ່າອາດຈະແບບເອົາໂຕບໍ່ລອດໄດ້ ໃນແບບວ່າໃນສະຖານະການທີ່ແບບວ່າມັນສຸກເສີນແບບຊີ້ນະ ແບບຖ້າເກີດຄົນເຮົາອະ ຖ້າຂາດສະຕິແລ້ວອະ ເຮົາແບບວ່າເກີດເຫດຫຍັງກໍແລ້ວແຕ່ ເຮົາຊິແບບເອົາຊີວິດບໍ່ລອດ ເພາະວ່າເຮົາບໍ່ມີສະຕິນະ. ສະຕິນີ້ເປັນສິ່ງສຳຄັນພີ່ນ້ອງ ອັນດັບໜຶ່ງເລີຍ ຕ້ອງມີ ທຸກຄົນຕ້ອງມີສະຕິອະເນາະ ຕ້ອງມີສະຕິແບບວ່າສິ່ງທີ່ມັນເກີດຂຶ້ນ ເຮົາກໍຕ້ອງແບບມີສະຕິ ແບບວ່າເຮົາຊິເຮັດຈັ່ງໃດ ເຮົາຈຶ່ງຊິເອົາຕົວລອດໃນວິນາທີນັ້ນ. ແຕ່ວ່າເຊື່ອວ່າຫຼາຍໆຄົນກໍອາດຈະຂາດສະຕິຫັ້ນແຫຼະ ຄືວ່າແຫຼະ ມັນກໍຄຳວ່າຢ້ານຄົນເຮົາອະພີ່ນ້ອງເນາະ ຄືແບບວ່າມັນກໍ ທຸກຄົນກໍຢາກມີຊີວິດລອດນະ ໃນໂລກໃບນີ້ ທຸກຄົນກໍຕ້ອງແບບວ່າຫາແບບໃຫ້ຕົວເອງລອດທີ່ສຸດນະ ກໍແບບ ກໍເລີຍຂາດສະຕິ ກໍເລີຍແບບ ເຮົາກໍມາເລົ່າປະສົບການແບບວ່າແຜ່ນດິນໄຫວຢູ່ທີ່ປະເທດໄທເນາະ. ອໍ ມັນເປັນຫຍັງທີ່ແບບວ່າໂຫດຮ້າຍແຮງພີ່ນ້ອງ ແລ້ວກໍເປັນຕາຢ້ານແຮງເນາະ. ຕອນນີ້ເຮົາກຳລັງຊິເດີນທາງໄປທຳງານ ກໍເລີຍແບບວ່າມາເລົ່າປະສົບການວິນາທີລະທຶກ ວິນາທີຊີວິດ ມາແຊປະສົບການສູ່ກັບທາງພີ່ນ້ອງ. ຜູ້ໃດເປັນຈັ່ງໃດກໍຄອມເມັນມາເລົ່າສູ່ກັບທາງເນາະ ປະສົບການຊີວິດຄັ້ງແລກພີ່ນ້ອງ ທີ່ເຈີກັບແບບວ່າສິ່ງທີ່ໂຫດຮ້າຍ ສິ່ງທີ່ເລວຮ້າຍເນາະ ຄືແຜ່ນດິນໄຫວອະເນາະ ນ້ຳຖ້ວມ ຫຼືວ່າແບບວ່າຍັງແບບວ່າເຕືອນໃຫ້ເຮົາແບບວ່າຕັ້ງໂຕໄດ້ເດ້ພີ່ນ້ອງ. ແຕ່ວ່າແຜ່ນດິນໄຫວນີ້ແບບບໍ່ໄດ້ເຕືອນ ບໍ່ໄດ້ຫຍັງເຮົາ ແລ້ວກໍບໍ່ມີໃຜຮູ້ວ່າລ່ວງໜ້າວ່າ ເອີຍ ມັນຊິເກີດແຜ່ນດິນໄຫວ ບໍ່ມີໃຜຮັບຮູ້ ບໍ່ມີໃຜແບບວ່າຕັ້ງໂຕໄດ້ເນາະ ເພາະວ່າມັນເປັນແຜ່ນດິນໄຫວພີ່ນ້ອງ ບໍ່ຄືນ້ຳຖ້ວມ ບໍ່ຄືແບບຊີ້ ຖ້ານ້ຳຖ້ວມຫຍັງເຮົາກໍຍັງພໍຕັ້ງໂຕໄດ້ຢູ່ເນາະ ແຕ່ວ່າແຜ່ນດິນໄຫວຕັ້ງໂຕແທບຈະບໍ່ທັນພີ່ນ້ອງ. ວິນາທີນັ້ນຄືແບບ ຄືຢ່າງເຮົາເວົ້າວ່າໜ້າຄອບຄົວ ໜ້າຄົນທີ່ເຮົາຮັກນີ້ລອຍເຂົ້າມາເລີຍພີ່ນ້ອງ. ວິນາທີນັ້ນຄິດໄດ້ຢ່າງດຽວຄືຕ້ອງເອົາຕົວລອດນະ ແຕ່ວ່າຕ້ອງມີສະຕິພີ່ນ້ອງ ສະຕິເປັນສິ່ງສຳຄັນເນາະ. ຖ້າເກີດວ່າເຮົາບໍ່ມີສະຕິນີ້ ເຮົາກໍບໍ່ສາມາດທີ່ຈະເອົາຕົວລອດໃນແບບວ່າໄພທຸກຮູບແບບ ບໍ່ວ່າຊິຢູ່ອີ່ຫຍັງກໍແລ້ວແຕ່ເນາະ. ຖ້າເກີດວ່າເຮົາຂາດສະຕິນີ້ແນ່ນອນ ເພາະວ່າສະຕິເປັນສິ່ງສຳຄັນເນາະ. ຄືແບບວ່າຢ່າງເຊັ່ນແບບໄຟມົງໄຟໄໝ້ເນາະ ແບບຊີ້ ຄົນທີ່ແບບວ່າເອົາຊີວິດບໍ່ລອດຄືຄົນທີ່ຂາດສະຕິພີ່ນ້ອງ. ສະຕິນີ້ເປັນສິ່ງສຳຄັນເນາະ ເຮົາກໍຕ້ອງແບບວ່າຕ້ອງມີສະຕິ ກໍຕ້ອງແບບວ່າໃຫ້ຕັ້ງຫຼັກໃຫ້ໄດ້ເນາະ ພະຍາຍາມແບບວ່າມີສະຕິຫຼາຍໆພີ່ນ້ອງ. ຄລິບນີ້ກໍບໍ່ມີຫຍັງຫຼາຍເນາະ ຕອນນີ້ເຮົາກໍຊິເດີນທາງໄປທຳງານແລ້ວ ຕອນນີ້ກໍໄດ້ເວລາທຳງານແລ້ວພີ່ນ້ອງ. ຊີວິດໃນເມືອງໃຫຍ່ປະເທດໄທເນາະ ເອົາໄວ້ພໍ້ກັນຄລິບໜ້າ. ຂອບຄຸນພີ່ນ້ອງຫຼາຍໆທີ່ເສຍສະຫຼະເວລາເຂົ້າມາເບິ່ງມາຊົມ ແລ້ວກໍມາເລົ່າປະສົບການວິນາທີແບບວ່າແຜ່ນດິນໄຫວຢູ່ທີ່ປະເທດໄທພີ່ນ້ອງ. ກໍສູ້ໆໄປພ້ອມກັນເນາະ ເຮົາເຊື່ອວ່າເຮົາກໍຕ້ອງແບບວ່າຜ່ານເຫດການແບບໂຫດຮ້າຍໄປພ້ອມໆກັນພີ່ນ້ອງ. ເອົາໄວ້ພໍ້ກັນຄລິບໜ້າເດີ. ສະບາຍດີ ສະຫວັດດີຄັບຜົມ.